ສະບາຍດີ, ຕອນນີ້ຢູ່ທີ່ວັດສີສະເກດ ຖືວ່າເປັນວັດທີ່ມີຄວາມສຳຄັນຫຼາຍທີ່ສຸດໃນນະຄອນຫຼວງວຽງຈັນ ຫຼືທີ່ຮູ້ຈັກກັນໃນນາມວັດສັດຕະສະຫັດສາລາມ. ວັດນີ້ສ້າງຂຶ້ນໃນປີ ພ.ສ. 2094 ໂດຍພະເຈົ້າໂພທິສານລາດ ພະບິດາຂອງພະເຈົ້າໄຊເສດຖາທິລາດ. ໃນອະດີດວັດນີ້ຢູ່ໃກ້ກັບພະລາຊະວັງຫຼວງ ແລະ ເປັນວັດຫຼວງປະຈຳພະມະຫາກະສັດ ທີ່ພະອົງເຂົ້າໄປນະມັດສະການເປັນປະຈຳ. ຕອນທຳອິດວັດນີ້ຊື່ວ່າວັດສັດຕະສະຫັດສາລາມ ແປວ່າວັດແສນ ເພາະໃນອະດີດມີການເຊີນຊວນປະຊາຊົນໃຫ້ຊ່ອຍກັນສ້າງພະພຸດທະຮູບມາປະດິດສະຖານໄວ້ໃນວັດແຫ່ງນີ້ຕາມກຳລັງສັດທາ, ລວມແລ້ວມີຫຼາຍກວ່າແສນອົງ. ວັດສີສະເກດມີສະຖາປັດຕະຍະກຳປະສົມປະສານລະຫວ່າງສິລະປະລ້ານຊ້າງ ແລະ ສິລະປະລັດຕະນະໂກສິນຂອງໄທ. ເຫດນີ້ເອງຈຶ່ງເຮັດໃຫ້ວັດສີສະເກດລອດພົ້ນຈາກການທຳລາຍໃນສົງຄາມຂອງກອງທັບສະຫຍາມໃນຄັ້ງນັ້ນ ໃນປີ ພ.ສ. 2371. ທຸກມື້ນີ້ວັດສີສະເກດໄດ້ຮັບການບູລະນະໃໝ່ ແລະ ກາຍເປັນພິພິທະພັນວັດສີສະເກດ, ມີນັກທ່ອງທ່ຽວມາຢ້ຽມຊົມຫຼາຍທີ່ສຸດແຫ່ງໜຶ່ງໃນວຽງຈັນ. ຖ້າຫາກໃຜມາວຽງຈັນ ກະຢ່າລືມແວະມານະມັດສະການ ແລະ ກະຢ້ຽມຊົມວັດສີສະເກດ ເພື່ອຄວາມເປັນສິລິມົງຄົນ.